ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ເຈົ້າ ຂະໜາດ 1000 ໜ່ວຍ 1056 ໜ່ວຍເດີເຈົ້າເດີ ເກຣດ A ເຕັມສະເປັກ. ເວລາຊື້ເຄື່ອງອາລີຟາມຢ້ຳແລ້ວຢ້ຳອີກເຈົ້າ ກວດເບິ່ງເຄື່ອງ ກວດເບິ່ງອາໄຫຼ່ດ້ານໃນນຳຕື່ມເດີເຈົ້າເດີ ວ່າປະກອບອີ່ຫຍັງໃຫ້ແດ່ເຈົ້າ. ເພາະວ່າອາລີຟາມນີ້ຈັດແບ່ງຕູ້ຟັກໄຂ່ອອກເປັນເກຣດ A B C D E ກໍມີເດີເຈົ້າເດີ. ຄຳວ່າເກຣດ A ໝາຍເຖິງຫຍັງ? ແມ່ນເຄື່ອງທີ່ເຮົາໃສ່ເຕັມຄົບຊຸດໃຫ້ທຸກໆທ່ານທີ່ຊື້ເຈົ້າ. ໃສ່ເຄື່ອງເຕັມໝາຍເຖິງຫຍັງ? ຍົກຕົວຢ່າງຄືພັດລົມ, ພັດລົມເຮົາສາມາດເລືອກພັດລົມຈີນ, ພັດລົມສີດຳ ກັບພັດລົມຮາຕາລິເນາະ. ພັດລົມຮາຕາລິນີ້ເປັນພັດລົມໄທ. ຫົວພົ່ນໝອກ ມັນຈະເປັນແບບຈຸ່ມກັບແບບຖັງເຈົ້າ. ສະນັ້ນເລືອກເບິ່ງນຳຕື່ມ, ຖັງກັບອັນນັ້ນແບບຈຸ່ມລາຄາແຕກຕ່າງກັນ, ພັດລົມຈີນກັບພັດລົມຮາຕາລິກໍແຕກຕ່າງກັນ. ເສົາຂອງເຮົາກັບໂຄງປີກໄຂ່ເປັນໂລເດີເຈົ້າເດີ. ໄມ້ອັດນີ້ເຮົາ ອັນນັ້ນ 15 ມິນ ແລ້ວກໍມີແຜ່ນກັນຄວາມຮ້ອນໜາ 5 ມິນເຈົ້າ. ສະນັ້ນເວລາເລືອກຊື້ຕູ້ຟັກໄຂ່ ອາໄຫຼ່ປ່ຽນນິດໜຶ່ງ ລາຄາປ່ຽນທັນທີ. ຢາກຊື້ໂຕໃດປຶກສາອາລີຟາມໄດ້ເດີເຈົ້າເດີ. ອາລີຟາມໃຫ້ຄຳປຶກສາໄດ້ກ່ອນຊື້ເຈົ້າ.